ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະສະບາຍດີຕອນບ່າຍໂມງເນາະພີ່ນ້ອງ. ມື້ນີ້ກະຝົນຕົກອີກແລ້ວພີ່ນ້ອງເອີຍ ຕົກໝົດມື້ເລີຍພີ່ນ້ອງເອີຍ. ທາງບ້ານສາວຄຳຫັ້ນນະ ຫຼາຍມື້ແລ້ວໄດ໋ ຝົນຕົກນະພີ່ນ້ອງ ຝົນຕົກຄູ່ມື້ຄູ່ມື້ເລີຍ. ຕອນນີ້ກະຢູ່ເຮືອນເນາະພີ່ນ້ອງ ຢູ່ຮ້ານນີ້ແຫຼະ ຢູ່ກັບນ້ອງເອແດ່ ນ້ອງເອເພິ່ນຫຼິ້ນນ້ຳຢູ່ພີ່ນ້ອງເອີຍ ຫຼິ້ນນ້ຳຝົນຢູ່. ເດ້ພີ່ນ້ອງ ຝົນນະຕົກຄູ່ມື້ເດ້. ເດ້ ນ້ອງເອຢູ່ພຸ້ນພີ່ນ້ອງ ເດ້ ນ້ອງເອນະຫຼິ້ນນ້ຳຢູ່ພຸ້ນພີ່ນ້ອງເອີຍ ນະ ເນາະ ຢາກຫຼິ້ນນ້ຳ ມັກຫຼິ້ນນ້ຳຫັ້ນນະ ມັກຫຼິ້ນນ້ຳຝົນ ຝົນຕົກກໍເອົາແລ້ວ ແລ່ນຫຼິ້ນນ້ຳຝົນ. ເອ ມາພີ້ເອ ມາລູກ ພຸ້ນ ຫຼິ້ນນ້ຳຝົນ. ບັກຫຼ້າມາພີ້ລູກ ມັນໜາວນະ. ແລ່ນໄປແລ້ວ ຝົນຕົກແຮງມາອີກແລ້ວພີ່ນ້ອງເອີຍ. ຄູ່ມື້ໄດ໋ຝົນຕົກ ທາງບ້ານສາວຄຳນະພີ່ນ້ອງ. ນ້ອງເອກໍແລ່ນໄປພຸ້ນ. ໄປເອົາເຊມໄດ໋ບັດນີ້ ເອົາເຊມມາເປັ່ງນ້ຳແຫຼະເພິ່ນ ມັກເປັ່ງນ້ຳຫັ້ນນະ ເບາະເຮົາມາກ ເຮົາມັກ ເຮົາມັກຫຼິ້ນນ້ຳຝົນພີ່ນ້ອງເອີຍ. ສາວຄຳກະເຫິງແລ້ວພີ່ນ້ອງ ບໍ່ໄດ້ລົງຄລິບເນາະ ເປັນເດືອນ ເດືອນປາຍແລ້ວພີ່ນ້ອງ ບໍ່ໄດ້ລົງຄລິບຫັ້ນນະ. ຄືສາວຄຳກະຂາຍເຄື່ອງນຳເນາະ ຊ່ວງນີ້ກະຂາຍອອນລາຍແດ່ ແລ້ວກະຂາຍໃນເຮືອນຫັ້ນນະ ຂາຍໝາກເຜັດ ແປ້ງນົວ ຂາຍເກີ ຂະໜົມໄປຫັ້ນນະພີ່ນ້ອງ. ຊ່ວງນີ້ກະຂາຍເຄື່ອງແດ່ ແລ້ວກະຂາຍອອນລາຍ ຂາຍແຊມພູເນາະ ຂາຍຢາສະຫົວຫັ້ນນະພີ່ນ້ອງ ແບບເຮັດໃຫ້ຜົມບໍ່ຫຼົ່ນນ້ຳຫັ້ນນະ. ຂາຍແຊມພູ ແບບແຊມພູອັນນັ້ນນະ ເຮັດໃຫ້ຜົມບໍ່ຫຼົ່ນເນາະ ສະກັດແບບທຳມະຊາດຫັ້ນນະ ທີ່ສາວຄຳຂາຍນະພີ່ນ້ອງ. ເດັກຝົນກໍແຮງໆມາພີ່ນ້ອງເອີຍ. ສຳລັບຄລິບນີ້ສາວຄຳກໍຊິຂໍຈົບຄລິບໄວ້ສ່ຳນີ້ລະພີ່ນ້ອງ. ຕໍ່ໄປກະຝາກກົດຕິດຕາມສາວຄຳແດ່ເດີ ເພື່ອເປັນກຳລັງໃຈໃຫ້ສາວຄຳເຮັດຄລິບໃນຕໍ່ໆໄປເນາະພີ່ນ້ອງ. ຈັ່ງໃດກະຄິດຮອດ FC ຄູ່ຄົນນັ້ນແຫຼະເນາະພີ່ນ້ອງ ຍັງຄິດຮອດຄືເກົ່າເນາະພີ່ນ້ອງ. ບາຍບາຍ. ທ້າວເອ ຝົນກະຕົກແຮງ.